ສະບາຍດີ, ຕອນນີ້ທ່ານກຳລັງຮັບຟັງ ລົມກັນໄດ້ພອດແຄສ ກັບສາວບ້ານເໜືອ. Stand by me. ສະບາຍດີທຸກໆທ່ານ, ສະບາຍດີກັນອີກເທື່ອໜຶ່ງເນາະ, ກໍກັບມາພົບກັນອີກແລ້ວໃນທຸກໆວັນພຸດເນາະ ກັບສາວບ້ານເໜືອ ໃນລາຍການທີ່ມີຊື່ວ່າ ລົມກັນໄດ້ພອດແຄສ ເຊິ່ງວ່າ ໄລຍະນີ້ເຮົາມາພົບກັນກັບໄລຍະໃໝ່ເນາະ ຊື່ວ່າ Stand by me ເຊິ່ງວ່າເປັນໄລຍະທີ່ວ່າເຮົາຈະມາໃຫ້ກຳລັງໃຈທຸກທ່ານ ໂດຍການທີ່ເຮົາຈະຍົກເອົາຄຳເວົ້າຂອງຄົນດັງບໍ ຍົກເອົາຄຳເວົ້າຂອງຜູ້ໃດຜູ້ໜຶ່ງເນາະ ຫຼືວ່າອາດຈະແມ່ນຈາກປຶ້ມບໍ ຫຼືອາດຈະແມ່ນຈາກກາບກອນ ຄຳຄົມຫຍັງກໍແລ້ວແຕ່ ເຮົາຈະເອົາມາເວົ້າກັນ ແລ້ວກໍຂະຫຍາຍຄວາມກັນໜ້ອຍໜຶ່ງ ເພື່ອໃຫ້ເປັນແຮງບັນດານໃຈໃຫ້ກັບທຸກໆຄົນເນາະ. ແລະ ມື້ນີ້ເນາະ ແອດກໍຮູ້ສຶກບໍ່ຄ່ອຍສະບາຍໜ້ອຍໜຶ່ງ ເຊິ່ງວ່າກໍອາດຈະມີສຽງແຫບໆໜ້ອຍໜຶ່ງເນາະ. ສາກໍຢາກຝາກໃຫ້ທຸກໆຄົນເນາະ ທີ່ວ່າຮັບຟັງຢູ່ ຮັກສາສຸຂະພາບກັນແດ່ ເພາະວ່າຊ່ວງນີ້ກໍຈັກຮ້ອນຈັກໜາວ ດຽວຈັກວ່າຟ້າຄຶ້ມ ດຽວຟ້າແດດ ດຽວວ່າຈັກຝົນ ຈັກວ່າຝົນເຊົາຝົນຕົກ ຫຼືວ່າຈັກ ອາກາດມັນປ່ຽນແປງຕະຫຼອດເນາະ. ສະນັ້ນໃຫ້ທຸກໆຄົນຢ່າລືມຮັກສາສຸຂະພາບກັນແດ່ເດີ. ໂອເຄເນາະ ເຮົາຈະມາເວົ້າກັນໃນມື້ນີ້ເນາະ. ມື້ນີ້ແອດໄດ້ໄປອ່ານຢູ່ເພຈໜຶ່ງ ຊື່ວ່າ Perspective ເນາະ ເຊິ່ງວ່າເປັນເພຈທີ່ວ່າເພິ່ນໄດ້ຍົກຄຳເວົ້າຄຳເວົ້າໜຶ່ງຂຶ້ນມາວ່າ ສິ່ງທີ່ວ່າມັນໂຫດຮ້າຍກວ່າຄຳວ່າລົ້ມເຫຼວນີ້ນະ ແມ່ນການທີ່ວ່າເຮົາແບບດູໝິ່ນຕົວເອງວ່າເຮົານັ້ນບໍ່ສາມາດເຮັດສິ່ງນັ້ນໄດ້ເນາະ. ເຊິ່ງວ່າມັນເປັນຄຳເວົ້າທີ່ວ່າແອດຄິດວ່າຫຼາຍໆຄົນກໍອາດຈະເປັນແບບ ເຄີຍປະສົບກັບຄຳນີ້ວ່າ ໂອ້ຍ ເຮົາເຮັດບໍ່ໄດ້ດອກສິ່ງນັ້ນນະ, ອັນນີ້ເຮົາເຮັດບໍ່ໄດ້ດອກ, ໂອ້ຍ ມັນເປັນໄປບໍ່ໄດ້ດອກ ແບບນີ້. ເຊິ່ງວ່າທັງທີ່ວ່າເຮົາຍັງບໍ່ທັນໄດ້ເລີ່ມລົງມືເຮັດມັນເທື່ອຊີ້, ພຽງແຕ່ເຮົາຄິດວ່າເຮັດບໍ່ໄດ້ດອກ ຫຼືເຮົາເວົ້າອອກມາວ່າເຮັດບໍ່ໄດ້ດອກ, ມັນກໍຈະເຮັດໃຫ້ຄວາມເປັນໄປໄດ້ເນາະ ຂອງສິ່ງສິ່ງນັ້ນຫາຍໄປແລ້ວເຄິ່ງໜຶ່ງ. ເຊິ່ງວ່າມັນຈະເປັນແບບເປັນຄຳເວົ້າທີ່ວ່າສະກົດຈິດເຮົາເນາະ ໃຫ້ເຮົາບອກກັບຕົວເອງວ່າ ເປັນໄປບໍ່ໄດ້ດອກ, ເຮົາເຮັດບໍ່ໄດ້ດອກຊີ້ນະ. ເຊິ່ງວ່າບໍ່ວ່າສະຖານະການຈະຍາກສ່ຳໃດເນາະ ເຮົາກໍຕ້ອງຜ່ານມັນໄປໃຫ້ໄດ້. ເຊິ່ງມັນກໍຈະມີຫຼາຍໆຄັ້ງເນາະ ບໍ່ວ່າເຮົາຈະຢາກເຮັດສິ່ງໃດ ຫຼືວ່າເຮົາຢາກຈະແບບ ເຮົາຄິດຫາສິ່ງໃດ ແຕ່ວ່າເຮົາກໍຄິດໄປກ່ອນແລ້ວວ່າມັນຄືຊິເປັນໄປບໍ່ໄດ້ດອກ, ເຮົາຄືຊິແບບວ່າ ເຮົາຄືຊິລົ້ມເຫຼວກັບສິ່ງນີ້ ທັງທີ່ວ່າເຮົາຍັງບໍ່ໄດ້ລອງລົງມືເຮັດເນາະ. ກໍຢາກຈະແບບໜູນໃຈໃຫ້ທຸກໆຄົນວ່າ ຖ້າວ່າເຮົາຍັງບໍ່ທັນໄດ້ລອງເຮັດສິ່ງນັ້ນນະ ເຮົາກໍບໍ່ຮູ້ວ່າມັນຈະເປັນໄປໄດ້ ຫຼືເປັນໄປບໍ່ໄດ້. ເຖິງວ່າເຮົາຈະເຮັດມັນແລ້ວ ແຕ່ເຮົາແບບ ເຮົາລົ້ມເຫຼວ ແຕ່ວ່າມັນກໍຢ່າງໜ້ອຍເຮົາກໍຍັງໄດ້ລອງເຮັດ ໄດ້ລົງມືເຮັດ ແລ້ວກໍໄດ້ປະສົບການຈາກມັນ ແລ້ວກໍສາມາດເອົາມານຳໃຊ້ຢູ່ໃນແຜນໃໝ່ເນາະ ຫຼືວ່ານຳໃຊ້ໄດ້ກັບສິ່ງໃໝ່ທີ່ວ່າເຮົາຈະເຮັດ. ເຊິ່ງວ່າມັນກໍເປັນສິ່ງທີ່ດີໃນການທີ່ວ່າເຮົາໄດ້ລອງເຮັດສິ່ງໃດສິ່ງໜຶ່ງ. ແອດກໍຢາກບອກກັບທຸກຄົນໜ້ອຍໜຶ່ງເນາະ ເພາະວ່າມັນບໍ່ມີການດູຖູກ ຫຼືວ່າບໍ່ມີການດູໝິ່ນໃດທີ່ວ່າເຮັດໃຫ້ເຮົາເຈັບໄດ້ຫຼາຍເທົ່າການທີ່ເຮົາດູໝິ່ນຕົວເອງ. ສະນັ້ນຢາກໃຫ້ທຸກຄົນໝັ້ນໃຈໂລດ ບໍ່ວ່າເຮົາຈະເຮັດສິ່ງໃດເນາະ ໃຫ້ເຮົາໝັ້ນໃຈໃນສິ່ງນັ້ນ ແລ້ວໃຫ້ເຮົາແບບເຮັດສິ່ງນັ້ນໃຫ້ດີທີ່ສຸດ ແລ້ວບໍ່ວ່າຄົນອື່ນຈະເວົ້າຈັ່ງໃດກໍແລ້ວແຕ່ ໃຫ້ເຮົາຍັງຍຶດໝັ້ນ ແລ້ວກໍມີຄວາມເຊື່ອໃນຄວາມສາມາດຂອງເຮົາ ໃນທັກສະຂອງເຮົາ ວ່າເຮົາຈະເຮັດສິ່ງນັ້ນອອກມາໄດ້ດີ. ເຊິ່ງວ່າຖ້າເຮົາມີຄວາມເຊື່ອແລ້ວຫັ້ນນະ ສິ່ງໃດມັນກໍຈະບໍ່ສາມາດທີ່ຈະມາເຮັດຫຍັງໃຫ້ເຮົາໄດ້ເນາະ. ແລະ ສຸດທ້າຍເນາະ ແອດກໍຢາກຝາກໃຫ້ທຸກຄົນວ່າໝັ້ນໃຈໄວ້ໂລດເນາະ ບໍ່ວ່າເຮົາຈະເຮັດສິ່ງໃດ ເຮົາເກັ່ງບໍ່ແພ້ຜູ້ໃດເລີຍໃນໂລກນີ້ເນາະ. ບໍ່ວ່າເຂົາເຈົ້າເຮັດສິ່ງໃດໄດ້ ເຮົາກໍເຮັດສິ່ງນັ້ນໄດ້ຄືກັນ. ໃຫ້ເຮົາໝັ້ນໃຈໃນສິ່ງທີ່ເຮົາຢາກເຮັດເນາະ ແລ້ວກໍລອງເປີດໂອກາດໃໝ່ໆ ໃຫ້ເຮົາໄດ້ລອງເຮັດສິ່ງໃໝ່ໆເບິ່ງ. ຖ້າວ່າສິ່ງນັ້ນຍັງບໍ່ມີໃຜເຮັດ ເຮົາກໍອາດຈະເປັນຄົນທີ່ວ່າປະສົບຜົນສຳເລັດກໍໄດ້. ກໍຢາກໃຫ້ທຸກໆຄົນນັ້ນຍຶດໝັ້ນໃນຄວາມເຊື່ອໝັ້ນໃນຕົວເອງ ແລ້ວກໍໝັ້ນໃຈໃນຕົວເອງເນາະ ວ່າເຮົາຈະສາມາດສ້າງສັນຜົນງານດີໆໄດ້ ບໍ່ແພ້ຄົນອື່ນເລີຍ. ເຮົາຈະພົບກັນທຸກໆວັນພຸດເນາະ ກັບລາຍການລົມກັນໄດ້ພອດແຄສ ກັບສາວບ້ານເໜືອ ແລະ ທຸກຄົນສາມາດທີ່ຈະຕິດຕາມເຮົາໄດ້ທັງສອງຊ່ອງທາງ ກໍຄືຊ່ອງທາງທີໜຶ່ງ ແມ່ນຜ່ານ YouTube Channel 108 MHz ແລະ ຊ່ອງທາງທີສອງ ກໍຄື Facebook Page ເນາະ ກໍຄືຈະເປັນ Workwise 360. ຝາກຕິດຕາມກັນຫຼາຍໆເດີ.